ສະບາຍດີທຸກຄົນ ຫຼືວ່າສະຫວັດດີນະຄັບທຸກຄົນ. ມື້ນີ້ບ່າວວຽງກໍຈະພາທຸກຄົນມາເຮັດເມນູເຜືອກຫິມະນັ້ນເອງທຸກຄົນເອີຍ. ກ່ອນອື່ນບ່າວວຽງກໍໄດ້ຫັ່ນເຜືອກອອກມາເປັນຊິ້ນຂະໜາດນີ້ເລີຍທຸກຄົນເອີຍ. ຫຼັງຈາກນັ້ນບ່າວວຽງກໍຊິເອົາເຜືອກເດີທຸກຄົນເອີຍ ລົງໄປທອດ. ເຜືອກນີ້ແນະນຳເດີທຸກຄົນ ບໍ່ຕ້ອງໄປຫັ່ນຍາວເນາະ, ຫັ່ນເອົາສັ້ນໆ ທຸກຄົນເອີຍ. ເຮົາຫັ່ນເຜືອກຍາວນີ້ ເວລາທີ່ເຮົາລົງໄປຂ້ຽວນຳນ້ຳຕານນີ້ ເຜືອກມັນຈະຫັກນັ້ນເອງທຸກຄົນເອີຍ. ຫັ່ນສັ້ນໆໄວ້ກ່ອນເດີທຸກຄົນເອີຍ ຖ້າເກີດວ່າຈະເຮັດເຜືອກຫິມະນີ້. ວິທີນີ້ບ່າວວຽງກໍຄືໄປທອດເຜືອກກ່ອນທຸກຄົນເອີຍ, ຜິດພາດຢູ່ຈັກໜ້ອຍຢູ່. ທີ່ຈິງແລ້ວບ່າວວຽງຕ້ອງຕີນ້ຳຕານກ່ອນທຸກຄົນເອີຍ, ຕ້ອງຕີນ້ຳຕານ ຫຼືວ່າຕ້ອງປຸງລົດຊາດນ້ຳຕານໃຫ້ມັນລຽບຮ້ອຍກ່ອນ ບ່າວວຽງເຖິງຈະທອດເຜືອກນັ້ນເອງທຸກຄົນ. ອັນນີ້ພຽງບ່າວວຽງບັດໄປທອດເຜືອກກ່ອນ ກໍຜິດພາດຢູ່ທຸກຄົນ. ທີ່ຈິງແລ້ວບ່າວວຽງກໍເຮັດຢູ່ປະຈຳເລີຍທຸກຄົນເອີຍ, ບາງທີກໍມີການແບບຫຼົງໆລືມໆແດ່ຫັ້ນແຫຼະເນາະ. ນີ້ແຫຼະທຸກຄົນເອີຍ, ບ່າວວຽງກໍໄດ້ໃສ່ນ້ຳເປົ່າ ແລ້ວກໍໃສ່ນ້ຳຕານລົງໄປເລີຍທຸກຄົນ. ໃສ່ນ້ຳຕານນີ້ກໍໃສ່ຫຼາຍຢູ່ພໍສົມຄວນໄດ໋ທຸກຄົນເອີຍ. ແຕ່ແນະນຳເດີທຸກຄົນເອີຍ ຢ່າໄປໃສ່ນ້ຳເປົ່າຫຼາຍ, ແຕ່ວ່າເຮົາໃສ່ນ້ຳຕານນີ້ໃສ່ຫຼາຍໄດ້ ແຕ່ວ່າເຮົາຢ່າໄປໃສ່ນ້ຳເປົ່າຫຼາຍ. ແຕ່ຖ້າເກີດວ່າເຮົາໃສ່ນ້ຳເປົ່າຫຼາຍນີ້ ໂອ້ຍ ມັນຈະມີໂອກາດທີ່ແບບວ່າແຫ້ງຍາກທຸກຄົນເອີຍ. ເຮົາຕ້ອງໃຊ້ເວລາຂ້ຽວແລ້ວກໍເຫິງ, ຂ້ຽວນີ້ກໍຕ້ອງຂ້ຽວໄຟເບົາໆນະທຸກຄົນເອີຍ. ບ່າວວຽງກໍຊິໄດ້ໃສ່ເກືອເດີທຸກຄົນເອີຍ, ໃສ່ເກືອລົງໄປເລີຍ. ຂ້ຽວນີ້ເຮົາກໍຕ້ອງເປີດໄຟເບົາໆ ຫຼືວ່າເປີດໄຟເບົາ ແລ້ວກໍຊິເປີດໄຟກາງນຳເດີທຸກຄົນເອີຍ. ແລ້ວເຮົາກໍຊິຄ່ອຍຂ້ຽວ ຫຼືວ່າຊິຄ່ອຍຄົນເຂົ້າໄປເລື້ອຍໆເນາະ. ກະທິເດີທຸກຄົນເອີຍ, ບ່າວວຽງກໍໄດ້ໃສ່ກະທິ ໃສ່ນ້ຳກະທິລົງໄປນີ້, ໃສ່ນ້ຳກະທິນີ້ມັນກໍຊິມີກິ່ນຫອມຂອງນ້ຳກະທິໄດ໋ທຸກຄົນເອີຍ. ແຕ່ຖ້າເກີດວ່າເຮົາໃສ່ໃບເຕີຍ ມັນກໍຈະມີກິ່ນຫອມຂອງໃບເຕີຍໄດ໋ທຸກຄົນ. ໃສ່ນ້ຳກະທິນີ້ແນະນຳເດີທຸກຄົນ ຢ່າໄປໃສ່ຫຼາຍເດີນ້ຳກະທິ. ຖ້າເກີດວ່າເຮົາໃສ່ຫຼາຍນີ້ ນ້ຳຕານຂອງເຮົານີ້ມັນອາດຈະບໍ່ແຫ້ງງ່າຍທຸກຄົນເອີຍ, ມັນຈະບໍ່ແຫ້ງ ແລະມັນຈະບໍ່ເປັນຫິມະຜົງຂາວໆນັ້ນເອງທຸກຄົນເອີຍ. ວິທີນີ້ບ່າວວຽງກໍແນະນຳຢ່າໄປໃສ່ຫຼາຍທຸກຄົນເອີຍ, ໃສ່ໄດ້ໜ້ອຍໜຶ່ງເນາະ, ໃສ່ເພາະວ່າໃຫ້ເຂົາມີກິ່ນຫອມໃນໂຕຫັ້ນແຫຼະທຸກຄົນເອີຍ. ລົດຊາດ ຫຼືວ່າກິ່ນຫອມຂອງເຜືອກຫິມະຂອງເຮົານີ້ ມັນກໍຊິຫອມຂອງນ້ຳກະທິຫັ້ນແຫຼະທຸກຄົນເອີຍ. ແຕ່ຖ້າເກີດວ່າເຮົາໃສ່ໃບເຕີຍນີ້ກໍໂອເຄເລີຍທຸກຄົນເອີຍ, ໃສ່ໃບເຕີຍມັນກໍຈະມີກິ່ນຫອມຂອງໃບເຕີຍເນາະ. ເມນູນີ້ກໍຈະເປັນຂອງຫວານເດ້ທຸກຄົນເອີຍ, ຂອງຫວານແບບຫວານແຮງໆອີ່ຫຼີຫຼໍເລີຍ ບອກເລີຍ. ກິນນີ້ຄືວ່າມີແຕ່ນ້ຳຕານລ້ວນໆເລີຍ. ເມນູນີ້ບ່າວວຽງແນະນຳເດີທຸກຄົນ, ຄົນໃດທີ່ວ່າເປັນເບົາຫວານນະທຸກຄົນ ບໍ່ຢາກໃຫ້ກິນເນາະ, ບໍ່ຢາກໃຫ້ກິນ ແລ້ວກໍບໍ່ຢາກໃຫ້ກິນຫຼາຍຫັ້ນແຫຼະທຸກຄົນເອີຍ, ເພາະວ່າມັນມີແຕ່ນ້ຳຕານລ້ວນໆເນາະ. ຫຼັງຈາກນັ້ນບ່າວວຽງຂ້ຽວໄປຂ້ຽວມາກໍເລີ່ມໜຽວແລ້ວທຸກຄົນ, ເລີ່ມຂຶ້ນຟອງແລ້ວເດ້. ຫຼັງຈາກທີ່ວ່າເລີ່ມຂຶ້ນຟອງຢູ່ຕອນນີ້ ເຜືອກຂອງບ່າວວຽງນີ້ກໍໄດ້ແລ້ວທຸກຄົນເອີຍ. ເຜືອກນີ້ມັນກໍເລີ່ມສຸກແລ້ວ ເພາະວ່າມັນລອຍຂຶ້ນມາແລ້ວຕອນນີ້ນະ. ບ່າວວຽງກໍຜິດພາດຢູ່ ເພາະວ່າເອົາເຜືອກລົງໄປທອດກ່ອນເນາະ. ທີ່ຈິງແລ້ວເຮົາຕ້ອງຂ້ຽວນ້ຳຕານກ່ອນເດີທຸກຄົນເອີຍ, ຂ້ຽວນ້ຳຕານສັກພັກໜຶ່ງ ປະມານ 1 ນາທີ ຫຼືວ່າ 2 ນາທີປະມານນີ້ ແລ້ວກໍເອົາເຜືອກລົງໄປທອດເດີທຸກຄົນເອີຍ. ປະມານນັ້ນເນາະ ມັນຈະໂອເຄກວ່າ, ເພາະວ່າຕອນນີ້ຫາເຜືອກບ່າວວຽງມັນສຸກແລ້ວ ແຕ່ວ່ານ້ຳຕານທີ່ບ່າວວຽງຂ້ຽວຢູ່ນີ້ ມັນຍັງທັນໄດ້ຢູ່ທຸກຄົນເອີຍ, ມັນຍັງບໍ່ທັນເຂົ້າທີ່ເນາະທຸກຄົນ. ເພາະວ່າມັນຍັງເປັນຟອງອາກາດໃຫຍ່ໆຢູ່, ມັນບໍ່ແມ່ນຟອງອາກາດນ້ອຍໆທີ່ເຮົາຕ້ອງການຫັ້ນແຫຼະທຸກຄົນ. ແຕ່ຖ້າເກີດວ່າມັນເປັນຟອງອາກາດໃຫຍ່ໆນີ້ ເຮົາຢ່າເພິ່ງເອົາເຜືອກລົງເດີທຸກຄົນເອີຍ, ເພາະວ່າມັນຈະບໍ່ກາຍເປັນຫິມະນັ້ນເອງ. ນີ້ແຫຼະທຸກຄົນເອີຍ, ຫຼັງຈາກນັ້ນບ່າວວຽງກໍຊິເອົາເຜືອກຂຶ້ນມາປະມານນີ້ເລີຍ. ຫຼັງຈາກທີ່ວ່າເອົາເຜືອກຂຶ້ນມາແລ້ວນີ້ ເຮົາກໍພັກກ່ອນເດີທຸກຄົນເອີຍ, ພັກເຜືອກແປັບໜຶ່ງກ່ອນເນາະ. ບໍ່ແມ່ນວ່າເຮົາເອົາຂຶ້ນມາຮ້ອນໆ ແລ້ວເຮົາຊິຈັບເທລົງໄປເລີຍ. ເຮົາຕ້ອງໃຫ້ນ້ຳມັນມັນສະເດັດ ຫຼືວ່າໃຫ້ເຂົາຄາຍຄວາມຮ້ອນອອກກ່ອນນິດໜ້ອຍເນາະທຸກຄົນເອີຍ. ຫຼັງຈາກນັ້ນບ່າວວຽງກໍຊິໄດ້ເອົາເຜືອກຫັ້ນແຫຼະລົງໄປທຸກຄົນເອີຍ. ຫຼັງຈາກທີ່ວ່າເອົາເຜືອກລົງໄປນີ້ ເຮົາກໍບໍ່ຕ້ອງໄປຄົນແຮງນະທຸກຄົນເອີຍ. ເຮົາກໍຊິໃຊ້ຕະຫຼິວເນາະ ງັດໄປງັດມາເນາະ. ຈັງຫວະທີ່ວ່ານ້ຳຕານເຮົາເລີ່ມໜຽວ ເລີ່ມໄດ້ທີ່ແລ້ວທຸກຄົນ, ບ່າວວຽງແນະນຳເລີຍເດີທຸກຄົນ ຢ່າໄປເລັ່ງໄຟ, ຄືເຮົາເບົາໄຟທີ່ສຸດ ທີ່ສຸດເລີຍທຸກຄົນເອີຍ. ນີ້ແຫຼະ ບ່າວວຽງກໍບໍ່ໄດ້ເປີດໄຟແຮງໃດ ໃນຊ່ວງເວລານີ້ ກໍຄືແບບເປີດໄຟເບົາໆເລີຍ ຄ່ອຍໆ ເພາະວ່າຖ້າເກີດເຮົາເປີດໄຟແຮງນີ້ ນ້ຳຕານຂອງເຮົານີ້ຈາກສີຂາວໆນີ້ທຸກຄົນ ກາຍເປັນສີດຳເລີຍທຸກຄົນເອີຍ. ເປີດໄຟແຮງບໍ່ໄດ້ແລ້ວໃນຊ່ວງເວລານີ້ ກໍຄືນ້ຳຕານຂອງເຮົານີ້ມັນຈະໄໝ້ທັນທີເລີຍ. ນີ້ແຫຼະທຸກຄົນເອີຍ ເອົາເຜືອກເທລົງໄປເລີຍທຸກຄົນ. ນີ້ແຫຼະ ເທລົງໄປເລີຍຈັງຫວະນີ້. ຈັງຫວະນີ້ຫະ ເຮົາກໍພັກເຜືອກໄວ້ເຫິງເກີນໄປນະທຸກຄົນເອີຍ. ຫຼັງຈາກທີ່ວ່າເຮົາພັກເຜືອກໄວ້ເຫິງເກີນໄປນີ້ ເຜືອກຂອງເຮົານີ້ມັນຈະບໍ່ແຂງ ມັນຈະເປັນນິ້ມໆ ເວລາທີ່ວ່າເຮົາເອົາມາຄົນກັບນ້ຳຕານປະມານນີ້ນະ ເຜືອກມັນຈະຫັກທຸກຄົນເອີຍ ເຜືອກມັນຈະຫັກເຄິ່ງ. ແລະອີກຢ່າງບ່າວວຽງກໍໄດ້ຫັ່ນເຜືອກນີ້ ກໍໄດ້ຫັ່ນເຜືອກຍາວທຸກຄົນເອີຍ. ປົກກະຕິກໍຕ້ອງຫັ່ນເຜືອກສັ້ນໆກວ່ານີ້ນະທຸກຄົນເອີຍ ມັນຈະດີກວ່າເນາະ. ຄືວ່າແຫຼະ ບ່າວວຽງກໍຫັ່ນໄປແບບໃນຄວາມທີ່ແບບວ່າມັນສວຍງາມນະທຸກຄົນເອີຍ. ຫຼັງຈາກນັ້ນບ່າວວຽງກໍໄດ້ໂລຍຕົ້ນຫອມນະທຸກຄົນ ໂລຍຕົ້ນຫອມລົງໄປເລີຍ. ໃນຊ່ວງເວລານີ້ນ້ຳຕານມັນກຳລັງຈະເຊັດໂຕນັ້ນເອງເດີທຸກຄົນ. ຄ່ອຍໆແຊະ ຄ່ອຍໆງັດໄປປະມານນີ້ເລີຍທຸກຄົນ. ເຮົາງັດແຮງ ຫຼືວ່າເຮົາຄົນແຮງນີ້ກໍຊິບໍ່ໄດ້ເດ້ທຸກຄົນເອີຍ. ພິກໄປພິກມາຢູ່ ເພື່ອວ່າໃຫ້ນ້ຳຕານເຂົາເຊັດໂຕ ຫຼືວ່າໃຫ້ນ້ຳຕານເຂົາເລີ່ມຈະແຫ້ງແລ້ວທຸກຄົນເອີຍ. ຈັງຫວະນີ້ກໍຄືບ່າວວຽງກໍເຮັດເບົາແຮງທຸກຄົນເອີຍ ເພາະວ່າເຮັດແຮງບໍ່ໄດ້. ຖ້າເກີດວ່າເຮົາເຮັດແຮງນີ້ ເຜືອກມັນຈະຫັກເຄິ່ງເລີຍທັນທີເລີຍທຸກຄົນເອີຍ. ຈັງຫວະນີ້ເພາະວ່າເຜືອກມັນອ່ອນ ບ່າວວຽງທອດເຜືອກກ່ອນ. ທອດເຜືອກນີ້ມັນກໍຕ້ອງທອດໃນຊ່ວງເວລາທີ່ວ່າເຮົາຕ້ອງເຮັດຫຍັງໃຫ້ມັນລຽບຮ້ອຍກ່ອນເດີທຸກຄົນ ບ່າວວຽງແນະນຳ. ແລ້ວເວລາທີ່ວ່າເຮົາທອດເຜືອກສຸກນີ້ ນ້ຳຕານຂອງເຮົາກັບເຜືອກຂອງເຮົານີ້ ມັນກໍຕ້ອງໄດ້ພ້ອມກັນນະທຸກຄົນ. ຫຼັງຈາກທີ່ວ່າເຜືອກເຮົາສຸກ ນ້ຳຕານເຮົາກໍຄືຕ້ອງໜຽວປະມານນີ້ເລີຍທຸກຄົນ. ເວລາມັນຕ້ອງເປະພ້ອມກັນຫັ້ນນະ ແຕ່ຖ້າເກີດວ່າເວລາບໍ່ເປະ ທີ່ບ່າວວຽງເຮັດຢູ່ຕອນນີ້ ກໍຄືເວລາມັນບໍ່ເປະທຸກຄົນເອີຍ. ເຜືອກສຸກ ນ້ຳຕານເຮົາບັດຄົນຍັງບໍ່ທັນໜຽວປະມານນີ້. ເຜືອກຂອງເຮົານີ້ ເວລາທີ່ເຮົາຄຸກຢູ່ຕອນນີ້ ເວລາທີ່ເຮົາຄຸກແຮງນີ້ ເຜືອກມັນຈະຫັກທັນທີ ເພາະວ່າເຜືອກມັນຈະບໍ່ແຂງ. ຫຼັງຈາກທີ່ວ່າເຮົາເອົາອອກມາປະໄວ້ເຫິງເນາະທຸກຄົນ ມັນຕາກລົມ ເຜືອກມັນກໍຈະຫ່ຽວ ແລ້ວກະມັນຈະອ່ອນໂຕນັ້ນເອງ ເຜືອກມັນຈະບໍ່ແຂງນັ້ນເອງ. ແນະນຳເລີຍທຸກຄົນເອີຍ ເຜືອກໄດ້ ນ້ຳຕານເຮົາຕ້ອງໄດ້ນີ້ ອອກມານີ້ຄືແບບເຜືອກນີ້ ມັນຈະບໍ່ຫັກງ່າຍທຸກຄົນເອີຍ ເຜືອກມັນຈະແຂງງາມນັ້ນເອງ. ແລ້ວເຜືອກຂອງເຮົານີ້ເຮັດອອກມານີ້ ມັນຈະສວຍງາມ ບໍ່ມີຊິ້ນຫັກ ແລະກະຊິບໍ່ມີທີ່ຕິເລີຍທຸກຄົນເອີຍ. ບ່າວວຽງບອກໄດ້ເລີຍວ່າເຮັດຕາມທີ່ບ່າວວຽງບອກນີ້ ຖືວ່າສຸດຍອດ ຫຼືວ່າໂອເຄເລີຍທຸກຄົນເອີຍ. ຈັງຫວະນີ້ກໍມັນຈະມີບາງຊິ້ນຢູ່ເດ້ທຸກຄົນເອີຍ ທີ່ວ່າມັນຫັກ. ຂະໜາດບ່າວວຽງເຮັດຄ່ອຍໆນະທຸກຄົນເອີຍ ບໍ່ໄດ້ເຮັດເພິ່ນແຮງປະມານນີ້ກໍຍັງຫັກ ເພາະວ່າເຜືອກມັນອ່ອນໆທຸກຄົນເອີຍ. ນີ້ແຫຼະທຸກຄົນເອີຍ ວິທີທີ່ບ່າວວຽງເຮັດເຜືອກຫິມະ. ຈັ່ງໃດກໍຝາກກົດໄລ້ ຝາກກົດແຊ ກົດຕິດຕາມ ຫຼືວ່າຄອມເມັນມາພູດຄຸຍກັນໄດ້ເດີທຸກຄົນເອີຍ. ນີ້ແຫຼະ ອັນນີ້ກໍຊິເປັນວິທີຂອງບ່າວວຽງເນາະທຸກຄົນເອີຍ. ບ່າວວຽງເວົ້າຜິດພາດໝ່ອງໃດກໍຂໍໂທດຂໍອະໄພເດີທຸກຄົນເອີຍ. ຂອບໃຈ ຫຼືວ່າຂອບຄຸນນະຄັບ ທີ່ເຂົ້າມາຮັບຊົມທຸກຄົນຄັບ.